ເອົາ ສະບາຍດີພີ່ນ້ອງ ມື້ນີ້ເຮົາມາບ້ານຝາຍ ກະຊິມາຢາມໝູ່ ມາສະໜັບສະໜູນໝູ່ ເພາະເພິ່ນເປີດຮ້ານ ເພິ່ນມາຈາກອາເມລິກາ ມາໃຊ້ຊີວິດ ດຳລົງຊີວິດຢູ່ນີ້ ກະຮ້ານນີ້ເພິ່ນ ຊື່ຮ້ານເພິ່ນກະວ່າ ຮ້ານເຝີລາບແມ່ຂຽດ ຊື່ເພິ່ນເດີ. ແລ້ວກະທາງມານີ້ກະງ່າຍໆດອກ ເພິ່ນນີ້ຢູ່ແຖວບ້ານຝາຍ. ເຮົາຊິມາສະໜັບສະໜູນ ມາຊີມເບິ່ງຮ້ານອາຫານເພິ່ນເປັນແນວໃດ. ເພິ່ນມາຈາກລັດນິວແຮມເຊີ ນິວແຮມເຊີ. ໂອ້ ເຂົ້າມາກະຮ້ານເພິ່ນກະສະອາດສະອ້ານເນາະ ເບິ່ງກະ ໂອ້ ມີບ່ອນຈອດລົດ ລົດກະ ໂອ້ ລົດເລັກຊັສຢ່າງດີນັ້ນນະ ຂອງເຈົ້າຂອງຮ້ານ. ເຂົ້າມາກະມີ ເພິ່ນກະມີຕູ້ນ້ຳຢູ່ທາງໜ້າຊີ້ ຮ້ານນີ້ນະ ຕູ້ນ້ຳຂາຍນ້ຳ ແມ່ນບໍ່? ຮ້ານເພິ່ນກະໃຫຍ່ກວ້າງຂວາງດີເດ້ນີ້. ໂຕະຕັ່ງ ເບິ່ງໂຕະເບິ່ງຕັ່ງນີ້ກະແບບວ່າຈັດແຈງໄດ້ດີ. ໂອ້ຍ ຈັ່ງໃດ ຜູ້ໃດເປັນເຈົ້າຂອງນີ້? ສາມໂມງ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຂອບໃຈ ມື້ນີ້ ຂອງນິວແຮມເຊີຫວາ? ນິວແຮມເຊີ ບອສຕັນ ນິວແຮມເຊີ ບອສຕັນ ນິວແຮມເຊີ ໂລດໄປ. ແລ້ວກະມີອີກຜູ້ນີ້ກະທ່ານເຫຼົ່າມາຈາກອັນວໍຊິງຕັນ ນີ້ກະວໍຊິງຕັນ. ເຮົາເອງມາຈາກພອດແລນ ເພິ່ນເຄີຍຢູ່ບຸນສະເກັດເພິ່ນວ່າ. ໂອ້ ເຄີຍຢູ່ຫຼາຍ ເຮົາເຄີຍຢູ່ເມືອງເຮົາໄດ້ບຸນສະເກັດ. ອັນນີ້ອັນນ້ອງຊາຍເຮົາກະມາແຕ່ອາເມລິກາຄືກັນ ມາແຕ່ໂອໄຮໂອ. ໂອ້ ສະບາຍດີ ສະບາຍດີ ອັນນ້ອງຊາຍເຮົາມາແຕ່ອັນ ນີ້ ອັນນັ້ນກະນ້ອງຊາຍອີກນັ້ນນະ. ເຄ ມານີ້ ມານີ້ ມາພີ້ ນ້ອງຊາຍມາແຕ່ອັນເມັກຊິກັນ. ອັນນີ້ມາຈາກເມັກຊິກັນວະນີ້. ເອົາ ສະບາຍດີ. ໂອ້ ດີໆໆ ນ້ອງຊາຍມາຈາກເມັກຊິກັນ. ອັນນີ້ຄັນຊິວ່າລະຢູ່ເມືອງລາວເຮົານີ້ ຊ່ອຍວຽກອ້າຍ ຢາກສົ່ງຂ່າວຄາວໃຫ້ຄົນຮູ້ວ່າເມືອງລາວເຮົາເປັນ ເມືອງລາວເຮົານີ້ຈະເລີນທີ່ສຸດເຖົ້າ. ມານີ້ຄົນລາວນີ້ຄົນແບບວ່າ ຄົນໃຈຊື່ ແບບວ່າມີຈິດໃຈເອື້ອເຟື້ອອາຣີແນວນັ້ນແນວນີ້. ເຮົາອອກບ້ານໄປນີ້ 43 ປີນີ້ ເຮົາມານີ້ 6 ເດືອນ ເຮົາມານີ້ ເຮົາເລີຍຕັດສິນໃຈມາເປີດຮ້ານອາຫານ. ລະໝູ່ຄູ່ມາກະໄດ້ມາຢາມເຮົາ ເພາະວ່າເຮົາຄົນມັກໝູ່ມັກຄູ່ເດ້ ມັກຢູ່ມັກກິນ ມັກມ່ວນມັກຊື່ນ. ເຮົາກະມາຈາກປາກຊັນ ມາຢາມສ່ຽວຢູ່ພີ້. ຈາກປາກຊັນມາຢາມສ່ຽວເພິ່ນ ພວກໝູ່ຄູ່ມີແຕ່ພວກ ນຳມາ ມາຈາກອາເມລິກາ. ເຫັນກັນ ໄດ້ຍິນຂ່າວກັນຢູ່ແຕ່ອາເມລິກາ. ອັນນີ້ກະເປັນໝູ່ຮັກແພງກັນ. ອັນຂໍຖາມແດ່ ອັນເຮົາມານີ້ມາໃຊ້ຊີວິດຢູ່ເລີຍບໍ່ ຫຼືຊິມີແຜນການກັບເມືອ? ເອົາ ບ້ານເກີດເມືອງນອນຕ້ອງໄດ້ມາຢູ່ເລີຍ. ໂອ້ ບຳນານແລ້ວເດ້ ກະຕ້ອງໄດ້ມາຢູ່ເລີຍ. ບຳນານແລ້ວຕ້ອງມາ ບຳນານນີ້ໝາຍຄວາມວ່າບໍ່ເຮັດວຽກ ບໍ່ເຮັດວຽກວ່າຊັ້ນໄປ ກິນເງິນບຳນານ ແລ້ວກະນີ້ ນ້ອງນຸ່ງນີ້ເຮັດອາຫານແຊບເດ້ນີ້ ມາໄດ້ກິນນຳກັນອີກນີ້. ລາບເດ້ສ່ຽວ ຮ້ານລາບເດ້ ຮ້ານເຮົາ ຮ້ານລາບເດ້. ດີລະ ດີລະ ຮ້ານຂອງສົດວ່າຊັ້ນຊະ. ເອົາ ບັດນີ້ເຮົາຊິຖາມວ່າ ໄປຢູ່ພຸ້ນ 43 ປີນີ້ ແລ້ວບັດນີ້ມັນກະໄປຢູ່ພຸ້ນຫຼາຍກວ່າຢູ່ພີ້ເນາະ ຊີວິດຂອງເຮົາເນາະ. ກະຫຼາຍ ແລ້ວກະຄິດຈັ່ງໃດຄືຈະວ່າມາເປີດຮ້ານເປີດຊ່ອງ ຫຼືວ່າຢາກກັບມາເມືອງລາວ? ເມືອງລາວນີ້ເປັນບ່ອນທີ່ວ່າເຮົາ ບ່ອນເກີດ ບ່ອນເກີດ ບ້ານເກີດເຮົາ ບ້ານເກີດເມືອງນອນຂອງເຮົາ ບ່ອນຝັງໄຊແຮ່ ບ່ອນແຜ່ໄຊບື. ແລ້ວເຮົາຢູ່ອັນຕ່າງປະເທດນີ້ ເຮົາກະບໍ່ມີພັນທະ ບໍ່ມີຫຍັງ ແຕ່ເຮົາມີແຟນ ເຮົາຄຶດຮອດແຟນເຮົາດຽວນີ້. ແລ້ວເຮົາບໍ່ມີລູກ ຄຶດຮອດແຟນ ບໍ່ມີລູກ ເຮົາບໍ່ມີລູກ. ກັບມາຢູ່ບ້ານນີ້ມັນ ໜຶ່ງ ເຮົາກິນບຳນານແລ້ວ ເຮົາມາຢູ່ມັນກະສະບາຍ. ບັດນີ້ເລື່ອງກິນບຳນານນີ້ ຄັນຊິເວົ້າລະເງິນບຳນານເຮົານີ້ມັນຈະຈ່າຍເປັນທຸກມື້. ບັດນີ້ເຮົາຄົນມີໝູ່ມີຄູ່ເນາະ ເຮົາເຄີຍເຮັດຮ້ານອາຫານຢູ່ອາເມລິກາ ຫຼາຍປີບໍ່? ເອົາ ຫຼາຍປີລະ ເວົ້າເປັນຊາວໂລດລະໄປ. ແລ້ວບັດນີ້ເຮົາມານີ້ ເຮົາກະເລີຍຢາກເປີດຮ້ານອາຫານ ເພາະວ່າຄັນໝູ່ຄູ່ມາກະຕ້ອງໄດ້ມາຢາມເຮົາ ແມ່ນ ມາເຮົາ ແມ່ນ ເພາະເຮົານີ້ຄົນມັກມ່ວນມັກຊື່ນ. ກາຍມາເທື່ອໜຶ່ງກັບເມຍເຮົາຜ່ານມານີ້ ເອີ ມັນຮ້ານໃຜຄືມາຄົນຫຼາຍແທ້? ເຮົາບໍ່ຮູ້ຈັກວ່າເນາະ ວ່າແມ່ນຮ້ານໂຕໃດນີ້ນະ. ເຕັມທຸກມື້ ເຕັມທຸກມື້ແມ່ນບໍ່? ເຮົາຂອບໃຈເພິ່ນ ຍ້ອນວ່າເຮົາຊິເຮັດໂຕນີ້ເປັນສູນກາງຮ້ານອາຫານຂອງໝູ່ຄູ່. ໂອ້ ໝູ່ຄູ່ເຮົາຢູ່ເມືອງລາວກະຍັງຫຼາຍ. ແລ້ວບັດນີ້ເຮົາມານີ້ ເຮົາກະເລີຍມາ ເພາະພໍ່ແມ່ພີ່ນ້ອງເຮົາຢູ່ພີ້ໝົດ. ຢູ່ພຸ້ນເຮົາກະບໍ່ມີພັນທະມີຫຍັງ. ບັດເຮົາເຖົ້າມາແລ້ວ ເຮົາບໍ່ຢາກໄປຢູ່ເນີດຊິງໂຮມມີຫຍັງຫັ້ນນະ. ໂອ້ ເຮົາມາພີ້ຍັງມີລູກມີຫຼານເບິ່ງໄດ້ເນາະ. ເຮົາຍັງກິນເຫຼົ້າໄດ້ ເຮົາຍັງໄປຫາລູກຫຼານເຮົາໄດ້ ເຮົາຍັງມີໝູ່ຄູ່ມາຫາເຮົາ ເຮົາກະດີໃຈແລ້ວ ດີໃຈແລ້ວເນາະ. ໝູ່ຄູ່ຢູ່ອາເມລິກາເບິ່ງເດີ ມື້ນີ້ມາເຈີກັບສ່ຽວຂັນ ກັບມາເຈີກັບສ່ຽວ ຄັນຄົນຢູ່ບອສຕັນນີ້ເຫັນຄລິບໂຕນີ້ຮູ້ຈັກໂຕບໍ່ໂຕເນາະ? ອັນນີ້ເຮົາຂໍເວົ້າຄວາມຈິງເດີ ທົ່ວອາເມລິກາເຮົາມີຄູ່ໝົດ ແຕ່ວ່າບອສຕັນນີ້ເຮົາມີໝູ່ຄູ່ຫຼາຍ ໝົດໄປເລີຍ. ມື້ໃນຄລິບມື້ນີ້ ນ້ອງຊາຍອັນນ່າ ລາວເຊົາເບິ່ງເດີ ອ້າຍອອກ ພີດລາວເຊົາຫວາ? ນ້ອງຊາຍເດີ ພີດລາວເຊົາຫວາ? ພີດລາວເຊົາເດີ ພີດລາວເຊົາກະອັນນ່າ ນ້ອງຊາຍເດີ ສ່ຳກັບນ້ອງຮັກເຮົາ. ກະນ້ອງຮັກຄືກັນ ໄປເຈີກັນ ແມ່ນລະ. ແລ້ວມີຄົນເຮັດວຽກນຳຫຼາຍຄົນປານໃດນີ້? ອໍ ຄົນເຮັດວຽກນີ້ເບິ່ງຜູ້ອື່ນຜູ້ໄກ ມີແຕ່ລູກຫຼານເດ້ນີ້ ລູກຫຼານນ້ອງນຸ່ງໝົດນີ້. ເອົາອ້າຍນ້ອງຊາຍເພິ່ນ ສີ່ມື້ເຂົາເຈົ້າກໍ ນ້ອງຊາຍນັ້ນມາແຕ່ອາເມລິກາ ລາວມາຢາມ ຈັ່ງນັ້ນລາວຊິເມືອ ລາວມາຢາມ ກໍເລີຍມາໃສ່ວຽກຊ່ອຍ ເອົາມາໃສ່ວຽກຊ່ອຍ ບໍ່ແມ່ນມາຊ່ອຍວຽກເດ້ ມາກິນເຂົ້ານຳອ້າຍ ມາເພິ່ນຢາກເຮັດວຽກ ເພິ່ນກໍເຮັດວຽກເດ້. ໂອ້ ແມ່ນມາ ຄືຊີ້ແຫຼະ ບ້ານເຮົາມາແລ້ວກໍບຳດອກບຳນານແລ້ວກໍ ເຮົາເຫັນໝູ່ຄູ່ມາຫຼາຍຄົນແລ້ວເດ້ ມາແຕ່ອາເມລິກາ ມາຕັ້ງຫຼັກຕັ້ງຖານ ທີ່ແບບວ່າ ມັນມີພີ່ມີນ້ອງຫຼາຍເນາະ. ແມ່ນ ແມ່ນ ມີນ້ອງຫຼາຍ ແລ້ວກໍມັນບ້ານເຮົາຊັ້ນໄປ. ຄືວ່າຮ້ານໂຕນີ້ເປີດອັນທິດໜຶ່ງຈັກມື້ນີ້ນະ? ທິດໜຶ່ງຫົກມື້. ຫົກມື້ຫວາ? ໂອ້ ພັກແຕ່ວັນທິດບໍ່ເລີຍນະ? ພັກວັນທິດ. ວັນທິດໄປໃສມື້ພັກຫັ້ນ? ບາງເທື່ອກໍນອນ ຂີ່ລົດເລາະຫຼິ້ນ ຊິມີຫຍັງຊີວິດ ມີສອງຢ່າງ ນອນກັບຂີ່ລົດເລາະຫຼິ້ນ. ເຮົາຢາກຂໍຖາມເພີ່ມເຕີມ ຄືວ່າຫຼັງຈາກບຳນານແລ້ວ ເງິນບຳນານເຮົາກໍພໍຢູ່ພໍກິນແລ້ວ ຄິດຈັ່ງໃດຈຶ່ງມາເປີດຮ້ານອາຫານຢູ່ນີ້ ຢູ່ວຽງຈັນນີ້ນະ? ອັນນີ້ນີ້ ເລື່ອງເປີດຮ້ານອາຫານນີ້ ມັນເປັນສ່ວນໜຶ່ງ ຄືວ່າເຮົາມີນາທົ່ງໜຶ່ງ ເຮົາມີລູກມີຫຼານ ເຮົາຢາກລູກຫຼານເຂົາມາເຮັດວຽກ ເຂົາກໍມີລາຍໄດ້. ບໍ່ແຕກຕ່າງກັບວ່າເຮົາມີທົ່ງໄຮ່ທົ່ງນາ ເຮົາເຮັດໄຮ່ເຮັດນາ ເຮົາໄດ້ມີເຂົ້າກິນ. ສຳລັບເຮົານີ້ ລູກຫຼານເຮົາ ເຂົາເຮັດວຽກ ເຂົາກໍມີລາຍໄດ້ ເຂົາໄດ້ຢູ່ໄດ້ກິນ ແລ້ວເຮົານີ້ຕື່ນມາເຮົາໄດ້ກິນໂລດເດ້ເຖົ້າ. ໂອ້ ດີ ເຮົາເຮັດເພື່ອປາກເພື່ອທ້ອງ. ເລື່ອງເງິນບຳນານຫັ້ນ ມັນກໍເປັນເລື່ອງເງິນທີ່ເຮົາສ້າງສະສົມມາແລ້ວ ເຮົາກໍມີລາຍໄດ້. ແລ້ວບັດນີ້ເຮົາໜຶ່ງ ເຮົາຄົນມັກມ່ວນມັກຄູ່ ມັກໝູ່ມັກຄູ່ ຄັນໝູ່ຄູ່ມາຮ້ານເຮົາ ມາຊັບພອດເຮົາ ມາອຸດໜູນເຮົາ ກໍວ່ານ້ອງນຸ່ງເຮົາ ເຂົາມີວຽກເຮັດ ເຂົາກໍມີລາຍໄດ້ ເຂົາກໍມີລາຍໄດ້. ໂອ້ ແລ້ວເຮົາມີໝູ່ຄູ່ຫຼາຍເດ້. ຄັນໝູ່ຄູ່ມານີ້ ໂອ້ ໄປຮ້ານຈັນທາເດີ ຢູ່ອັນບ້ານຝາຍຮ່ອມ 4 ມາໂລດ. ແລ້ວບັດນີ້ເຮົາມີໝູ່ຄູ່ຫຼາຍເດ້ ໂອ້ ຈັນທາໄປບຳນານຢູ່ເມືອງລາວ ມາບຳນານຢູ່ເມືອງລາວແລ້ວ. ຄັນໝູ່ຄູ່ມາຫາເຮົາ ຄັນມາເຮົາກໍໄດ້ກິນ ແລ້ວກໍອຸດໜູນກັນນະ ເຮົາອຸດໜູນກັນ. ແມ່ນຫຍັງ ແລ້ວກໍນ້ອງນຸ່ງເຮົາ ລູກຫຼານເຮົາ ເຂົາມີວຽກເຮັດ ເຂົາກໍໄດ້ ເຂົາກໍມີລາຍໄດ້. ວ່າບໍ່ແລ້ວກໍເພື່ອລູກເພື່ອຫຼານເນາະ. ເພື່ອລູກເພື່ອຫຼານ ແລ້ວກໍເພື່ອເຮົາເອງຄືກັນ. ແມ່ນ ເພື່ອເຮົາເອງຄືກັນ. ແລ້ວກໍເພື່ອໝູ່ເພື່ອຄູ່ ໝູ່ຄູ່ມາຢາມ. ໄດ້ທຸກທາງ. ແມ່ນບໍ່ລຽບ? ແມ່ນ ແມ່ນ ນີ້ເດີພີ່ນ້ອງເດີ ຄືວ່າຄັນວ່າໄດ້ມາມີໂອກາດມາຢາມບ້ານເຮົາເມືອງເຮົາ ກໍມາແວ່ເພິ່ນແດ່ ເພາະວ່າເພິ່ນເປີດຮ້ານອາຫານມານີ້ ກໍວ່າເພື່ອຕົນເອງ ແລະກໍເພື່ອລູກເພື່ອຫຼານ ເພື່ອມີລາຍໄດ້ ເພາະວ່າມັນເປັນການທີ່ສຳລັບ ແລ້ວກໍເພື່ອ ສົ່ງເສີມເດັກນ້ອຍເຮົາ ເພື່ອໝູ່ເພື່ອຄູ່ ເພື່ອໝູ່ເພື່ອຄູ່ມາຢາມຊີ້ລະ ມາຢາມເພິ່ນແດ່. ຄືສ່ຽວຂັນມາແຕ່ອາເມລິການີ້ ຮ້ານໝໍຢູ່ໃສ ເຫັນບໍ່? ໄທໂຕຢູ່ປາກຊັນ ຂີ່ລົດມາຢາມເຮົາ ມາຢາມ ມາແຕ່ປາກຊັນນີ້ ສ່ຽວໄທປາກຊັນນີ້ ປາກຊັນ ຕັ້ງໃຈມາແຕ່ປາກຊັນ ໂຕກໍຕັ້ງໃຈໄປຫາໝໍຄືກັນ. ແມ່ນໆໆ ນີ້ແຫຼະມັນຄວາມຈິງໃຈເດ້ນີ້ນະ. ແຕ່ວ່າເຮົາເປີດມາໃນທິດນີ້ທິດທີສາມ ມັນກໍໂອເຄ. ໂອ້ ເຮົາກາຍມາເທື່ອໜຶ່ງກັບເມຍ ແມ່ນຮ້ານໃຜ? ມີລາບ ມີເຝີ ມີທຸກຢ່າງ ແຕ່ວ່າຕອນແລງ ຕໍ່ໄປຊິເປີດຕອນແລງ ຊິເປີດເປັນປະເພດນະ ປີ້ງໄກ່ ປະເພດປີ້ງຂອງແກ້ມ ແລ້ວກໍ ຂອງລາວຊິ ເຮົາຕ້ອງເຮັດ ເຮົາຕ້ອງໄດ້ ແມ່ນຢູ່ ຂອງໂຕນີ້ແປກໝູ່ເວີຍ ມັນຊິອອກແບບຂົມໆ ເຄັມໄດ້ແບບນົວນະ ແບບພໍດີປາກຄົນນະ ຖ້າກິນເຂົ້າໃສ່. ປັດຈຸບັນເຮົາມີແຕ່ສອງ ມີແຕ່ລາບກັບເຝີບໍ່? ໂອ້ ມີລາບ ມີເຝີ ມີຂົ້ວ. ໂອ້ ຂົ້ວ ຂົ້ວເຂົ້ານີ້ແຊບຫຼາຍ. ອັນນີ້ແມ່ນຂອງເຈົ້າ ອັນນ່າ ເຣຊິປີຂອງເຈົ້າເຮັດເອງແມ່ນບໍ່? ອອກ ແມ່ນ ເຈົ້າ ເຮົາກໍເຮັດອາຫານການກິນ ເຮົາເຮັດເກັ່ງໝົດ ແຕ່ວ່າເຮົາມັກແບບນີ້ ເຮົາມັກກິນ. ຄັນວ່າຄົນລາວເຮົາບອກຄົນອີສານ ຄົນນັ້ນເຮົານີ້ ອີສານຄົນລາວເຮົານີ້ ເຮົາຕ້ອງກິນແບບນີ້ເຖົ້າ. ແມ່ນໆໆ ຮ້ານນີ້ມັນກະ ເຮົາເບິ່ງນີ້ມັນຢູ່ໃນເມືອງນີ້ມັນຢາກແພງ. ເຮົາອັນນ່າຖາມໄດ້ບໍ່ວ່າຄ່າເຊົ່າບໍ່ ຫຼືເປັນຂອງຮ້ານເຊົ່າບໍ່ ຫຼືວ່າຂອງເຮົາເອງນີ້ນະ? ແທ້ຈິງນີ້ເຮົາຊິເວົ້າດ້ວຍຄວາມຈິງ ຫຼັງຈາກເຮົາມານີ້ 4 5 6 ເດືອນເນາະ ຮ້ານນີ້ເປັນຮ້ານຂອງແມ່ຂຽດ ແລ້ວກໍຄົນທີ່ພວກຮູ້ໝົດແຖວນີ້ ແມ່ຂຽດ ແມ່ຂຽດ ແລ້ວຜົວລາວກໍເປັນທ່ານດັອກເຕີ ເຂົາເຈົ້າກໍດີນຳເຮົາ. ແລ້ວບັດນີ້ສ່ຽວເຮົາ ດັອກເຕີຝຸ່ນຄຳ ເລີຍຕິວ່າ ເຖົ້າ ມຶງຊິມາຢູ່ຊື່ໆບໍ່ໄດ້ຕິ ມຶງເປີດຮ້ານບໍ່? ແລ້ວເພິ່ນກໍມາດາມ ເພິ່ນກໍມາແນະນຳ ເຮົາກໍມາແລ່ນ ເຮົາມາເບິ່ງ ເຮົາມັກ ເຮົາມາມັກຍ້ອນຫຍັງ? ເຮົາເຄີຍມາກິນລາບຮ້ານນີ້ ເຮົາມັກລາບຮ້ານນີ້. ບັດນີ້ສ່ຽວເຮົາລະວ່າ ເຖົ້າ ມຶງຄືບໍ່ເປີດຮ້ານ? ເຮົາວ່າເຮົາບໍ່ຢາກເປີດແລ້ວ ກູເມື່ອຍເຮັດຮ້ານແລ້ວ. ບັດເຮົາມາເບິ່ງ ເຮົາມາກິນນີ້ ຮ້ານມັນມາຖືກໂຕດຽວກັນ. ບັດນີ້ສ່ຽວເຮົາກໍເລີຍວ່າ ສ່ຽວ ກູມາກິນເຂົ້າອີກນີ້ ມຶງມາຫາກູແມ. ເພິ່ນກໍແລ່ນມາ ໂອ້ ສ່ຽວ ຮ້ານນ້ອງຮັກເຮົາ ມາວ່າ ຕົກລົງວ່າຮ້ານນີ້ໂຕຢາກເຊົ່າບໍ່? ເຮົາຊິເວົ້າກັບແມ່ຂຽດ. ກໍເລີຍມາຕົກ ມາແມ່ ມັນກໍມາເຈີແມ່ຂຽດກັບມັກນິໄສ ຖືກນິໄສກັນ. ແລ້ວເຂົາເຈົ້າກໍແຟນເຮົາ ຢູ່ຕິດແບບນັ້ນນຳເຮົາ ແບບວ່າແຟນ ເຮົາມາແລ້ວບັດນີ້ ອໍ ເຮົາມາວ່າ ເຢຍ ເປີດ ເຮົາຊິເປີດ ແຕ່ຄ່າເຊົ່ານີ້ ຄັນຊິວ່າແພງກໍບໍ່ແພງ. ສົມທຽບເຮົາຢູ່ໃນຕ່າງແດນເນາະ. ຮ້ານນີ້ມັນກໍສົມນ້ຳສົມຕອນເທົ່າ ແຕ່ວ່າຮ້ານນີ້ມັນກໍກວ້າງຂວາງ ມັນງາມດີ. ແລ້ວເຮົາກໍໄດ້ບ້ານຢູ່ ແທ້ຈິງເຮົາຢູ່ບ້ານຫຼານຊາຍ ເຮົາຈະບໍ່ບົ່ງຊື່ຮ້ານ ບ້ານຫຼານຊາຍ ເຮົາຢູ່ອັນໂນນແສງຈັນ. ຄວາມສະດວກເຮົາມີແລ້ວ ທຸກສິ່ງເຮົາພຽງພໍ ແຕ່ເຮົາມັກຮ້ານອາຫານ. ຄັນໝູ່ຄູ່ມາ ເຮົາຢາກໃຫ້ໝູ່ຄູ່ມານີ້ ແລ້ວລູກຫຼານເຮົາເຂົາຊິມີລາຍໄດ້ ເພາະເຂົາມີນາເຮັດ. ເຮົາເຮັດນີ້ບໍ່ແມ່ນເຮັດເພື່ອວ່າເຮົາຊິລວຍບໍ່. ອາຍຸສ່ຳໃດເຮົາບໍ່ລວຍແລ້ວເຖົ້າ ເຮົາມີຢູ່ມີກິນແຕ່ລະມື້ນີ້ນະ. ບັກຂັນນີ້ມັນກໍຄືລວຍມາຫຼາຍແລ້ວ. ຄືວ່າເຊົ່ານີ້ ເອົາທີ່ວ່າເຮົາເຊົ່ານີ້ ເຮົາເຊົ່າເປັນເດືອນວ່າແນວໃດ? ເຮົາເຊົ່າເປັນປີ ເຮົາໃຊ້ຄອນແທຣັກ 3 ປີ. 3 ປີຫວາ? ປີໜຶ່ງ 15,000 ເຮົາໃຊ້ 15,000 ໂດລາ. ປີໜຶ່ງ 15,000 ໂດລາ 3 ປີມັນກໍຕ້ອງ 45,000 ຕົວເນາະ. 45 ແລກເປັນເງິນໂດລາຫວາ? ໂດລາ. ໂອ້ ແລ້ວເຮົາມີບ້ານຢູ່ ທາງຫຼັງນີ້ບໍ່? ນີ້ ຫຼັງນີ້ເຮົາຢູ່ ຢູ່ນີ້ເລີຍກໍໄດ້ຕົວະ ໂອ້ ແຕ່ວ່າເຮົາບໍ່ໄດ້ນອນນີ້ດອກ ເຮົາບໍ່ໄດ້ນອນນີ້ ເຮົາໄປນອນຢູ່ ຫຼັງນີ້ນີ້ໃດ? ເຢ ແມ່ນແຫຼະ. ໂອ້ ມັນກໍຫຼັງໃຫຍ່ທາງບ້ານເນາະ ເດືອນ ປີໜຶ່ງ ແມ່ນ ບໍ່ວ່າເດືອນໜຶ່ງ 1,500. ທາງຮ້ານທາງນີ້ ເຮົາເຮັດ ຄັນຊິວ່າແພງກໍແພງ ແຕ່ວ່າເຮົາຕ້ອງເຂົ້າໃຈເດ້ ຄັນເຮົາຊິຄອມແພຢູ່ພຸ້ນນະ ຄັນຄືເຮົາມາຢູ່ນີ້ນະ ຄັນເຮົາມີລາຍໄດ້ທຸກມື້ ເຮົາມີຢູ່ມີກິນ ມັນກໍບໍ່ໄດ້ແພງເທົ່າ. ແມ່ນແຫຼະ ແມ່ນແຫຼະ ມັນກໍຄືກັນ. ແມ່ນ ແມ່ນບໍ່ຄັນເທົ່າ? ແມ່ນ ແມ່ນແຫຼະ. ໂອ້ຍ ເຮົາເຊົ່າຢູ່ອາເມລິກາເດືອນໜຶ່ງ 3-4-5 ພັນໂດລາ ເຮົາກໍຍັງເຊົ່າເນາະ. ເປັນຫຍັງ? ໂອ້ ເຈົ້າພໍ່ແທ້ມາກິນລາບສຸກ ຄວາມສະດວກສະບາຍ ນີ້ຫ້ອງນອນຫ້ອງນ້ຳນີ້ຄົບຖ້ວນຮຽບຮ້ອຍສະບາຍເນາະ. ໃຫ້ເມຍໂຕໄປເຊັກເບິ່ງຫ້ອງນ້ຳງາມ. ລະໄປຖ່າຍຫ້ອງນ້ຳຫຍັງ ເຮືອນຄອງເຮືອນຄົວສະດວກສະບາຍ. ແບ່ງກັນເນາະ. ຂອບໃຈທີ່ວ່າສ່ຽວຄັນມາອຸດໜູນເດີມື້ນີ້ເດີ. ກະເຮົາເຫັນໝູ່ເຮົາກໍນີ້ມີຄວາມພູມໃຈເນາະ ທີ່ວ່າມີໝູ່ມາແຕ່ທາງໄກ ມາແຕ່ອາເມລິກາ ໄປໃຊ້ຊີວິດຢູ່ພຸ້ນ 43 ປີ ກໍເລີຍກັບມາບ້ານມາຊ່ອງ ກໍເລີຍມີແນວຄິດຢາກເປີດຮ້ານເປີດຊ່ອງ ກໍເດັກເລັກເດັກນ້ອຍກໍມີວຽກມີການນຳ ແລ້ວກໍຮ້ານໂຕກໍໃຫຍ່ໂຕມະໂຫຫຼານ. ອັນນີ້ເຂົາເຈົ້າເມືອເພາະວ່າຍ້ອນຫຍັງ? ເພາະວ່າປິດແລ້ວ. ປິດແລ້ວ ອັນນີ້ໂຕຕ້ອນຮັບພວກເຮົາຊື່ໆ. ຮ້ານນີ້ກໍບໍ່ວ່າແຕ່ສະເພາະຮ້ານ ລາວກໍຍັງມີບ່ອນນອນເນາະ ຄ່າເຊົ່າ 1,500 ໂດລາຕໍ່ 1 ເດືອນ ມີບ່ອນນອນໃຫ້ພ້ອມ ຫ້ອງນອນຫ້ອງນ້ຳທາງຫຼັງ ມີຄວາມສະດວກ ແລະ ບ່ອນຈອດລົດຈອດລາງບໍ? ເພິ່ນຍັງຊິມີ ຫາກໍໄດ້ສາມ ນັ້ນ ສາມທິດ ທິດທີສາມ ມື້ນີ້ ເຮັດນັ້ນເຮັດນີ້ຂຶ້ນມາ ຢ່າງສ່ຽວອາຫານເມນູ ມີຫຍັງເຂົ້າມາຕິກໆ ແລ້ວກໍຊິເອົານ້ອງນຸ່ງລູກຫຼານເຂົ້າມາເຮັດ ຖ້າວ່າບິສເນັສເຮົາມັນໂກຣ ວ່າຊັ້ນ. ດຽວນີ້ກໍເບິ່ງວ່າເຮົາ ຄືໝູ່ເຮົາທີ່ວ່າຜ່ານມາເມື່ອກີ້ນີ້ ເຕັມມື້ນະ ເຮົາມາກໍມີ ເຮົາວ່າມາຮ້ານໃຜກໍ ແມ່ນລະ ແມ່ນ ໂຕຄືບໍ່ເຂົ້າມາຫາ ເຮົາບໍ່ຮູ້ຈັກວ່າຮ້ານໃຜ ເຮົາກໍສັງເກດຜ່ານໄປຊື່ໆນະ. ເອົາ ຂອບໃຈເຖົ້າ ເອົາລະ ບັດນີ້ເຮົາ ບັດນີ້ເຮົາຢາກວ່າເດີ ພີ່ນ້ອງປ້ອງປາຍເນາະ ຫຼືວ່າຢູ່ໃສກໍຢ່າ ບໍ່ວ່າຢູ່ໃກ້ຢູ່ໄກເນາະ ຢູ່ວຽງຈັນບໍ່ ຫຼືໃສກໍຢ່າ ມາອຸດໜູນເພິ່ນເດີ. ເພິ່ນນີ້ມາກໍເພື່ອວ່າສຳລັບຕົວເອງກໍວ່າແມ່ນ ແລ້ວກໍເພື່ອລູກຫຼານທີ່ເຫັນ ທີ່ເຮົາຫຼຽວເຫັນຢູ່ເຮືອນຄົວນີ້ນະ ເຂົາມີລາຍໄດ້. ເຮົາໄປໃສເຮົາມີປາກມີທ້ອງ ເຮົາມີນ້ອງມີນຸ່ງ ມີໝູ່ມີຄູ່ ເຮົາມີໄຮ່ມີນາເຮັດໃຫ້ລູກຫຼານເຮົາໄດ້ເຮັດ ເຂົາກໍໄດ້ມີລາຍໄດ້. ນີ້ແຫຼະ ແລ້ວເລື່ອງຢູ່ເລື່ອງກິນ ເຮົາບຳນານແລ້ວ ເຮົາມານີ້ຕື່ນມາເຮົາຈະກິນເຂົ້າກິນ ໂຕຢາກໄປທ່ຽວໃສໂຕກໍໄປ. ແມ່ນໆໆ ມື້ນີ້ໂຕຢູ່ປາກຊັນ ມື້ນີ້ໂຕຮອດເຮົາ ແມ່ນ ແມ່ນບໍ່? ດຽວນີ້ເປີດ ໝາຍຄວາມວ່າຫົກມື້ສາກ່ອນເນາະ. ມື້ວັນອາທິດຫັ້ນພັກຜ່ອນນອນ ຫຼືວ່າໄປທ່ຽວຫຼິ້ນຂີ່ລົດເລາະຫຼິ້ນນຳໝູ່ນຳຄູ່. ແມ່ນ ກໍບັດນີ້ເຮົາກໍໝູ່ຄູ່ທີ່ວ່າມານຳກັນນີ້ ໂຕຊິມີຫຍັງເວົ້າເພີ່ມເຕີມບໍ່ສະຫາຍ? ໂອ້ ດີໃຈນຳເພື່ອນ ເພື່ອນທີ່ຕັ້ງຮ້ານໄດ້. ເຮົາກໍມາແຕ່ພຸ້ນຄືກັນ. ເຮົາກໍມາຫາກັນໄດ້ເດືອນດຽວ. ອີສ່ຽວລຽບກໍມາຢາມເຮົາຢູ່ປາກຊັນ. ນີ້ແຫຼະ ກໍເລີຍໂທຫາສ່ຽວວ່າ ເອີ ມຶງເຮັດຫຍັງສ່ຽວ? ເປີດຮ້ານ. ໂອ້ ໂອເຄ ກູສ່ຽວພາສ່ຽວອີກ ຜູ້ໜຶ່ງໄປຫາມຶງ. ກໍເລີຍພາກັນມານີ້. ເຮົາຊິຖາມໝູ່ຄູ່ມາພ້ອມກັນ ນາຍພອນເປັນແນວໃດ ທີ່ວ່າມີແນວຄິດໄດ້ເຫັນໃຫ້ໝູ່ມາເປີດຮ້ານອາຫານຢູ່ໃນວຽງຈັນນີ້ ໂຕຄິດວ່າແນວໃດ? ນີ້ເຮົາກໍດີໃຈນຳໝູ່ຄູ່ເນາະ ທີ່ວ່າມີກິດຈະການຫຍັງ ແນວຄິດຂອງເຮົາເອງຫັ້ນນະ ແລ້ວມາຕັ້ງໂຕສ້າງອັນໃດຢູ່ໃນບ້ານເມືອງລາວວ່າຊັ້ນຊະ. ແລ້ວມາຕັ້ງຮ້ານອາຫານບໍ ຫຼືວ່າໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານ ເພື່ອເປັນອະນາຄົດຂອງເຂົາບໍ ຫຼືວ່າ ແມ່ນແຫຼະ ໃຫ້ເຂົາມີລາຍໄດ້ ແມ່ນບໍ່? ແມ່ນ ແມ່ນ ໃຫ້ເຂົາມີວຽກເຮັດ ບໍ່ໃຫ້ເຂົາວ່າງງານ. ແມ່ນ ໄດ້ໜ້ອຍຫຼືຫຼາຍກະເຮົາກະຄອຍເບິ່ງກັນໄປ. ນີ້ເຮົາກະດີໃຈ ແມ່ນ ໜ້າງາມເຮົາກະໄດ້ກິນເຂົ້າຫຼາຍ. ຄັນມີຝຸ່ນມີໃສ່ໜ້າມັນກະງາມຄືຮ້ານເຮົານີ້ລະ. ຫຼາຍຄົນກໍມີຄວາມເຫັນເນາະ ຄວາມຄິດເຫັນວ່າດີ ແປວ່າທີ່ວ່າໂຕນີ້ມີຄວາມສາມາດເຮັດໄດ້ ກໍດີໃຈນຳທີ່ວ່າມາໃຫ້ລູກຫຼານເຮົາມີວຽກເຮັດງານທຳ. ແລ້ວໂຕຊິມີຫຍັງເວົ້າເພີ່ມເຕີມອີກຈັກໜ້ອຍບໍ່? ເລື່ອງການເພີ່ມເຕີມ ເຮົາກໍເວົ້າຜ່ານມາ ເຮົາວ່າເຮົາກໍດີໃຈທີ່ວ່າເຮົາມານີ້ ເຮົາມາເຮັດແນວນີ້ເພື່ອລູກເພື່ອຫຼານ ເພື່ອປາກແລະທ້ອງເຮົາ ແຕ່ລະຄົນຢູ່ໃສຄືກັນ ເຮົາຢູ່ໃນຕ່າງແດນ ເຮົາກໍນັ້ນຄືກັນ ແຕ່ວ່າເຮົານີ້ດີໃຈທີ່ໝູ່ຄູ່ມາຫາ ທັງໆນີ້ໝໍນີ້ ແມ່ນໆ ຢູ່ປາກຊັນເວົ້ານຳກັນມື້ເຊົ້ານີ້ວ່າເຮົາບໍ່ໄດ້ໄປຫາໂຕເດີ ໂຕກໍວ່າມາ ບາດນີ້ສຽວວ່າມີຮ້ານເຝີຮ້ານລາບພຸ້ນບໍ່ກະຫຼາຍ. ແມ່ນໆ. ຂີ່ລົດມາກິນຢູ່ພີ້ວ່າຊັ້ນ ເຮົານີ້ປິດຮ້ານ 3 ໂມງມື້ນີ້ ບອກນ້ອງນຸ່ງວ່າຢ່າຟ້າວປິດເດີ ໝູ່ອ້າຍຊິມາເດີ ຊັ້ນນີ້. ເດີພີ່ນ້ອງເດີ ກໍຮ້ານອາຫານນີ້ກໍຢູ່ບ້ານຝາຍຕິດວັດເລີຍ ຮ້ານຝາຍເລີຍ ຮົ່ມຊີ. ຮ້ານແມ່ຂຽດ. ແມ່ຂຽດ ເມືອງສີສັດຕະນາກເດີ ໃຜໄປມາແວ່ກໍມາ ໄປຫາມາແວ່ເບິ່ງ ອາຫານ ມາລອງຊີມເບິ່ງ ອາຫານເພິ່ນກໍແຊບອີ່ຫຼີ ລາຄາກໍບໍ່ແພງ ມາອຸດໜູນເພິ່ນໄດ້ເດີ ມາແຕ່ທາງໄກກໍໄດ້. ເອົາ ກໍສຳລັບວິດີໂອນີ້ກໍຊິໄດ້ຂໍຈົບລົງພຽງເທົ່ານີ້. ເອົາ ຂໍຂອບໃຈເດີທີ່ວ່າພີ່ນ້ອງເຂົ້າມາຕິດຕາມ. ຂໍສະບາຍດີ. ໂອເຄ ບາຍບາຍ. ບາຍບາຍ.